ສະບາຍດີ. ນ້ອງຊື່ຫຍັງ? ຊື່ປາຍ. ປາຍ. ແມ່ນ. ເປັນສາວມົ້ງ? ແມ່ນ ສາວມົ້ງ. ຢູ່ບ້ານໃດ? ຢູ່ບ້ານນ້ຳທີ. ບ້ານນ້ຳທີ. ມື້ນີ້ມາຫຍັງ? ມາກິນຈຽງ. ມາກິນຈຽງ. ແມ່ນ. ທຳໄມຕ້ອງມາກິນຈຽງ? ມັນເປັນ ເຂົາເຈົ້າເອີ້ນວ່າຫຍັງ? ມັນເປັນ ປະເພນີ. ເປັນ ປະເພນີ ປະເພນີວັດທະນະທຳ. ຊົນເຜົ່າ. ແມ່ນ. ໂອ້. ມາຫາຄູ່ບໍ່? ແມ່ນ ມາຫາຄູ່ ແຕ່ວ່າມັນເບິດມື້ບໍ່ເຫັນຄູ່ເລີຍ. ເບິດມື້ຍັງບໍ່ເຫັນ. ແມ່ນ. ນ້ອງຊື່ຫຍັງເກາະ? ຊື່ປາຍ. ປາຍ. ເຈົ້າຮູ້ຢູ່ບໍ່ເຈົ້າງາມ? ເພາະວ່າມາເບິດມື້ຍັງບໍ່ໄດ້ຢູ່. ມີແຟນແລ້ວບໍ່? ຍັງ. ຍັງ. ອ້າຍບ່າວເດດນີ້ຍັງໂສດເດ້. ໂອ້. ງາມເນາະ ນ້ອງຝົນເນາະ. ໝູນໃຫ້ເບິ່ງແດ່ວ່າ ໝູນໃຫ້ເບິ່ງຈັກບາດແດ່. ໝູນ ໝູນ ໝູນ. ໂອ້ ຂີ້ຝຸ່ນກໍຫຼາຍພີ່ນ້ອງເອີຍ ເປັນຕາເຮັດບາບເພິ່ນ. ອາຍຸເທົ່າໃດແລ້ວ? 20 ປີແລ້ວ. 20 ປີແລ້ວເດີ ພໍມີແຟນແລ້ວເນາະ. ແມ່ນ ແຕ່ວ່າຍັງບໍ່ມີເທື່ອ. ໂອ້ ມັນຈະສົງສານແທ້. ໄປ ໄປກັບອ້າຍນີ້. ໄປເລີຍ. ບໍ່ໄດ້ແມ່ນເມຍເດ້ນີ້ນະ. ເອົາ ໄປເລີຍ ເປັນເມຍທີ່ສອງໄດ້ບໍ່? ດຽວໄວ້ ດຽວຖາມກ່ອນ ຖ້າສົມມຸດວ່າເຈີຄົນຖືກໃຈນີ້ ໄປນຳເລີຍແມ່ນບໍ່? ຖ້າຖືກໃຈກໍໄປໄດ້. ອໍ ຕ້ອງລົມກັນກ່ອນບໍ່? ແມ່ນ ລົມກັນກ່ອນ. ລົດອ້າຍຈອດຢູ່ພຸ້ນເດີ ສີຂາວ. ເວີ